ຂອງລຸງເທບທີ່ເກີດ? ຈຳໄດ້. ຍັງຈຳໄດ້ຢູ່ບໍ່? ແຕ່ຈຳໄດ້ບໍ່ເບິດບໍ່? ບໍ່. ເຮົາຈຳໄດ້ພໍແບບ ພໍຮູ້ບາງຄົນພີ່ນ້ອງ ຄົນທີ່ເພິ່ນຈຳໄດ້ແຫຼະ ລູກພີ່ໃຫຍ່ເນາະ ລຸງຫຍັງ ລຸງໝູ. ລຸງໝູ. ຝາກຄິດເຖິງລຸງໝູດູ ຄິດຮອດລຸງໝູເດີ. ຄິດເຖິງລຸງໝູຫຼາຍໆເດີ. ໂອ້ ລຸງໝູເພິ່ນກໍຊິເບິ່ງແຫຼະ ໂອ້ ແຊນດີ້ເດ້. ດຽວລຸງໝູກໍຊິຊື້ຂະໜົມມາຝາກດອກ. ອີ່ຫຼ້າຈື່ໄດ້ ຈຳໄດ້ແຕ່ລຸງໝູຜູ້ດຽວນະບໍ? ຄົນຫຼາຍໆຄົນເນຍ. ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊໄດ້ມາຫາລູກສາວເປັນຄັ້ງແລກໃນຮອບ 5 ປີ ຕັ້ງແຕ່ໂຄວິດເນາະ. ດຽວຊິມາຖາມຄວາມຮູ້ສຶກຂອງລູກສາວວ່າດີໃຈບໍ່ ໄດ້ເຫັນພໍ່ກັບມາແລ້ວຈາກກຸງເທບເນາະ ທີ່ບໍ່ໄດ້ເຫັນກັນດົນແສນດົນເນາະ. ມາເຫັນລູກກໍຈົນວ່າ ໂອ້ໂຫ ແປກໃຈແປກຫູຕູແຕ່ຕາເນາະພີ່ນ້ອງເນາະ ລູກຄືໃຫຍ່ກວ່າແຕ່ກີ້ເນາະ. ພໍ່ບໍ່ໄດ້ເຫັນຕັ້ງ 5 ປີແລ້ວພີ່ນ້ອງເນາະ ເຫັນແຕ່ໃນໂທລະສັບ ບໍ່ຄິດວ່າລູກສາວຊິໃຫຍ່ປານນີ້ພີ່ນ້ອງເນາະ. ເອົ້າ ສະບາຍດີລູກສາວ. ສະບາຍດີ. ເປັນໃດ ເຫັນພໍ່ດີໃຈບໍ່? ດີໃຈ. ດີໃຈສ່ຳໃດ? ແຮງ. ປ້າ ເອົາ ເຫັນພໍ່ແລກໆ ພໍ່ຍ່າງມານີ້ ພໍ່ວ່າດີໃຈບໍ່? ດີໃຈ. ຈຳພໍ່ໄດ້ບໍ່? ຈຳໄດ້. ຮູ້ເລີຍບໍ່ວ່າເປັນພໍ່ຍ່າງເຂົ້າມາປະຕູບ້ານ? ຮູ້. ໂອ້ ຮູ້ເລີຍເພິ່ນວ່າເນາະ. ບໍ່ຄິດບໍ່ວ່າພໍ່ຊິມາຫາ? ຄິດຢູ່ບໍ່? ບໍ່. ອ້າວ ນີ້ພໍ່ກໍໂທບອກຢູ່ເນາະວ່າຊິມາຫາ ບໍ່ຄິດວ່າພໍ່ຊິມາມື້ນີ້ບໍ່? ແມ່ນ. ເອົ້າ ຕອນພໍ່ບໍ່ຢູ່ນີ້ ຄິດຮອດພໍ່ຢູ່ບໍ່? ຄິດຮອດ. ອີ ແມ່ນບໍ່? ແມ່ນ. ນີ້ແຫຼະລູກສາວບ່າວໄຊເນາະ ຕອນນີ້ອາຍຸລູກສາວຂອງບ່າວໄຊກະ 10 ປີພໍດີ ຄືວ່າ 10 ຂວບເນາະ. ນີ້ຄືຊື່ຈັ່ງໃດ? ບອກພີ່ນ້ອງເບິ່ງດູ ຊື່ຈັ່ງໃດເນາະ? ຊື່ແຊນ. ແຊນດີ້ບໍ່? ແມ່ນ. ຊື່ຈິງເດ? ສາລິດາບໍ່? ເອີ. ແມ່ນຈ້າເນາະ. ເບິ່ງຊິຕັດອອກເດີໂຕນີ້. ບອກເພິ່ນເດີ ຊື່ອີ່ຫຼ້າຊື່ຫຍັງ? ຊື່ແຊນດີ້. ແຊນດີ້ເນາະ ພີ່ນ້ອງ. ນີ້ຄືລູກບ່າວໄຊ ລູກບ່າວໄຊຄົນນີ້ນີ້ ລູກແຊນດີ້ນີ້ ຄືວ່າເກີດຢູ່ປະເທດໄທເດ້ພີ່ນ້ອງເນາະ. ເກີດຢູ່ຕາກສິນພີ່ນ້ອງເນາະ ເກີດຢູ່ຕາກສິນ ຖະໜົນລາດຢານັ້ນເອງເນາະພີ່ນ້ອງເນາະ. ທີ່ບ່າວໄຊເຄີຍທຳງານຢູ່ແຖວເພັດກະເສມ ຫຼືວ່າພາສີຈະເລີນນັ້ນເອງພີ່ນ້ອງເນາະ ທີ່ປັດຈຸບັນບ່າວໄຊຢູ່. ນ້ອງແຊນເພິ່ນເກີດຢູ່ຫັ້ນປະມານ 3 ປີເນາະ ຈັ່ງໄດ້ມາປະເທດລາວ. ເພິ່ນກໍໄດ້ໃບເກີດໃບຫຍັງຢູ່ຫັ້ນແຫຼະ ແຈ້ງເກີດຢູ່ແຖວຄອງສານພີ່ນ້ອງເນາະ. ບ່າວໄຊແຈ້ງເກີດຢູ່ຕອນນັ້ນນະ ຢູ່ຄອງສານ ເພາະວ່າເມື່ອກ່ອນຕອນນັ້ນບ່າວໄຊກະທຳງານກຳລັງໄດ້ 2-3 ປີແລ້ວເນາະ ນ້ອງແຊນຈັ່ງໄດ້ເກີດຢູ່ຫັ້ນແຫຼະພີ່ນ້ອງ ຢູ່ແຖວເພັດກະເສມ. ເພິ່ນກະໄປຄອດຢູ່ຖະໜົນ ໂອ້ ໂຮງບານຕາກສິນ ຕອນນັ້ນກໍໃຊ້ສິດ 30 ບາດພີ່ນ້ອງເນາະ. ຕອນນັ້ນ ໂອ້ ກໍຍັງດີຢູ່ເດ້ ຕອນນັ້ນຄວາມໃຊ້ຈ່າຍເບິດສິດນີ້ ເບິດທຸກຢ່າງນະ ເບິດແຄ່ 250 ບາດ ຕອນຄອດນ້ອງແຊນເນາະ ຢູ່ໃນໂຮງບານ ເພາະວ່າແມ່ເພິ່ນໃຊ້ສິດ 30 ບາດ ຕອນນັ້ນກໍຍັງວ່າໂຊກດີພີ່ນ້ອງເນາະ ຕອນນ້ອງແຊນເກີດຕອນນັ້ນ. ນ້ອງແຊນກະປະມານ 3 ປີ ບ່າວໄຊກະເອົາມາໃຫ້ແມ່ລ້ຽງ ແມ່ຂອງບ່າວໄຊເອງລ້ຽງ. ກະຫຼາຍປີທີ່ບ່າວໄຊກະມາຫາເທື່ອໜຶ່ງ ຕອນນັ້ນກະໃນຮອບເພິ່ນ 5 ປີຕອນນັ້ນ. ບັດນີ້ບ່າວໄຊກະມາກຸງເທບຍາວເລີຍພີ່ນ້ອງ ຕັ້ງແຕ່ໂຄວິດກະບໍ່ໄດ້ກັບເລີຍ ບ່າວໄຊກະໄດ້ເຮັດແຕ່ງານຢູ່ກຸງເທບ ຈົນມາເຫັນລູກມື້ນີ້ ໂອ້ ຕົກໃຈພີ່ນ້ອງ ລູກໃຫຍ່ ລູກສາວໃຫຍ່ແລ້ວພີ່ນ້ອງ. ຕອນນີ້ກໍ 10 ຂວບ ຕອນນີ້ຮຽນຢູ່ ປ.6 ເນາະພີ່ນ້ອງເນາະ ຕອນນີ້ ປ.6 ເພິ່ນຮຽນຢູ່ ປ.6 ໄດ໋ພີ່ນ້ອງເອີຍ. ແຕ່ວ່ານ້ອງແຊນເພິ່ນຮຽນເກັ່ງ ເພິ່ນອ່ານເປັນຫຍັງຮຽບຮ້ອຍເບິດແລ້ວໄດ໋ ເປັນຕັ້ງແຕ່ຢູ່ ປ.1 ຮຽນນະ ເພາະເພິ່ນເກັ່ງເນາະ. ກໍບໍ່ຮູ້ວ່າຢູ່ກຸງເທບຕອນນັ້ນເພິ່ນຊິໄດ້ກິນນົມແດ່ພີ່ນ້ອງ ຕອນນັ້ນກໍບໍ່ຮູ້ວ່າຄວາມສະຫຼາດເພິ່ນມີບໍ່. ຕອນບ່າວໄຊຢູ່ກຸງເທບເພິ່ນ 3 ຂວບ ເພິ່ນກິນນົມເກັ່ງຂະໜາດ ກິນແບບໂຟມຸດ ນົມໂຟມຸດເນາະ ທີ່ບ່າວໄຊຢູ່ກັບລູກຕອນນັ້ນເນາະ. ເປັນໃດ ໄປເຂົ້າກ້ອງຄັ້ງແລກ ອາຍຢູ່ບໍ່ ເຂີນຢູ່ບໍ່? ເຂີນ. ຢູ່ກັບພໍ່ ບໍ່ເຂີນແລ້ວ ກໍບັດນີ້ຊິຖ່າຍຢູທູບກັບພໍ່ແລ້ວນີ້. ພໍມາຢູ່ບ້ານແລ້ວເດ້ນີ້ ອີ່ຫຼ້າ ຄືຈັກໜ້ອຍກໍມີ FC ແລ້ວ ໂອ້ ນ້ອງແຊນໜ້າຮັກແທ້ ເພິ່ນຊິວ່າ. ນີ້ກໍປິດຮຽນແລ້ວບໍ່ລູກ? ເສັງຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວ. ອໍ ປີໜ້າກໍຮຽນຕໍ່ເນາະ. ຄືວ່າປິດຈັກເດືອນລູກນີ້? 3 ເດືອນບໍ່? 3 ເດືອນເນາະ 3 ເດືອນ. ຕອນນີ້ຮຽນຢູ່ລາວກໍເດືອນກັນຍາ ເພິ່ນຊິເຂົ້າໃໝ່ ກັນຍາ ຫຼື ຕຸລາ ແລ້ວບໍ່ຈັກ ປະມານນີ້ແຫຼະ. ກັນຍາບໍ່? ເອົາ ໂຮງຮຽນນ້ອງແຊນຢູ່ທັນສະໄໝຢູ່ບໍ່? ທັນ. ໂອ້ ໂຮງຮຽນແບບມີພັດລົມບໍ່ຢູ່ໂຮງຮຽນ? ມີ. ມີ. ໂອ້ ຫ້ອງນ້ອງແຊນຮຽນນີ້ຫຼາຍຄົນບໍ່? ຫຼາຍ. ໂອ້ ຫຼາຍເນາະ. ນີ້ແຫຼະພີ່ນ້ອງ ມາເຫັນຕົບມື້ແລກມື້ວານນີ້ເນາະ ບ່າວໄຊເຫັນລູກ ປ້າ ຄືມາໃຫຍ່ແທ້ເນາະ. ເພິ່ນວ່າເປັນຄົນສູງແດ່ເນາະ ມາເຫັນກໍ ໂອ້ ລູກສາວໃຫຍ່ປານນີ້ລະບໍ ວ່າ ແບບຕື່ນຕັນ ແບບດີໃຈເລີຍເຫັນລູກສາວເນາະ ບໍ່ໄດ້ເຫັນຫຼາຍປີແລ້ວເວີຍເນາະ. ມາເຫັນອີກທີກໍ ລູກຈົນ 10 ປີແລ້ວ 10 ຂວບແລ້ວ ຕັ້ງແຕ່ 5 ປີເນາະ ຕັ້ງແຕ່ໂຄວິດ ກໍບໍ່ໄດ້ມາບ້ານເລີຍເນາະ ບ່າວໄຊກໍໄດ້ ຫຼາຍປີແລ້ວພີ່ນ້ອງເນາະ. ພໍເຫັນລູກກໍ ໂອ້ ດີໃຈແຫຼະ ເພາະວ່າລູກກໍ ໂອ້ ເຫັນພໍ່ມາກໍດີໃຈບໍ່? ດີໃຈ. ແຮງສ່ຳໃດຫວາ? ແຮງ ສຸດໆເລີຍບໍ່? ແມ່ນ. ບໍ່ຄິດວ່າຊິໄດ້ມາຫາລູກເນາະ ພີ່ນ້ອງເອີຍ. ລູກກັບພໍ່ເນາະ ສຸດທ້າຍກໍມາເຈີກັນຄືເກົ່າ. ນີ້ແຫຼະຊີວິດຂອງບ່າວໄຊເນາະ ທີ່ໄປທຳງານຫຼາຍປີຢູ່ປະເທດໄທເນາະ ຈົນວ່າປະເທດໄທເປັນບ້ານຂອງບ່າວໄຊພຸ້ນແຫຼະ. ໄດ້ມານີ້ກໍຍັງຄິດຮອດເດ້ ຄິດຮອດໝ່ອງທຳງານ ໝ່ອງເຄີຍນອນເນາະ. ຢູ່ຫັ້ນ 12 ປີໄປເນາະ 13 ປີ ຕັ້ງແຕ່ນ້ຳຖ້ວມກໍຢູ່ຫັ້ນເລີຍ ຢູ່ເພັດກະເສມນະພີ່ນ້ອງ. ບ່າວໄຊກໍແບບທຳງານແບບຕະຫຼອດນະ ຢູ່ກຸງເທບ ສ່ຳວ່າໃຫຍ່ຢູ່ກຸງເທບ ໄປຕັ້ງແຕ່ອາຍຸ 10 ປີ 10 ແບບ 19 18 19 ຕອນນີ້ກໍຈົນ 38 ຄິດເບິ່ງພີ່ນ້ອງ ຈັກປີລະ. ຄິດວ່າໃຊ້ຊີວິດຢູ່ກຸງເທບຕອນໄວລຸ້ນ ຕອນໜຸ່ມໆ ແບບຫ້າວໆແດ່ເນາະພີ່ນ້ອງ. ຄິດວ່າຢາກໄປກຸງເທບຢູ່ບໍ່ແຊນໃຫຍ່? ຍັງຈຳໄດ້ຢູ່ບໍ່ ໝ່ອງກຸງເທບທີ່ເກີດ? ຈຳໄດ້. ຍັງຈຳໄດ້ຢູ່ບໍ່? ແຕ່ຈຳໄດ້ບໍ່ເບິດບໍ່? ບໍ່. ເຮົາຈຳໄດ້ພໍແບບ ພໍຮູ້ບາງຄົນພີ່ນ້ອງ ຄົນທີ່ເພິ່ນຈຳໄດ້ແຫຼະ ລູກພີ່ໃຫຍ່ເນາະ ລຸງຫຍັງ ລຸງໝູ. ລຸງໝູ. ຝາກຄິດເຖິງລຸງໝູດູ ຄິດຮອດລຸງໝູເດີ. ຄິດເຖິງລຸງໝູຫຼາຍໆເດີ. ໂອ້ ລຸງໝູເພິ່ນກໍຊິເບິ່ງແຫຼະ ໂອ້ ແຊນດີ້ເດ້. ດຽວລຸງໝູກໍຊິຊື້ຂະໜົມມາຝາກດອກ. ອີ່ຫຼ້າຈື່ໄດ້ ຈຳໄດ້ແຕ່ລຸງໝູຜູ້ດຽວນະບໍ? ຄົນຫຼາຍໆຄົນນະ. ຈຳໄດ້ແຕ່ລຸງໝູຄົນດຽວ. ອີ່ຫຼ້າເຄີຍໄປຫຼິ້ນຫ້ອງລຸງໝູບໍ່? ເຄີຍ. ໂອ້ ເຄີຍຈັ່ງໃດ ເຄີຍເນາະ ນັ່ງທີ່ນອນລາວບໍ່? ແມ່ນ. ອີ່ຫຼ້າຈຳໄດ້ເທົ່ານັ້ນ? ແມ່ນ. ໂອ້ ກໍລຸງໝູເພິ່ນຈຳໄດ້ເນາະ ຖາມຍາມໃດກໍລຸງໝູ ລຸງໝູ ໃຫ້ເບິ່ງຮູບກໍລຸງໝູຈຳໄດ້. ປ້າດ ແຊນດີ້ເນາະ ຍັງດີທີ່ຈຳ ເຫັນພໍ່ແລ້ວດີໃຈ ບ່າວໄຊກໍປຶ້ມໃຈແລ້ວແຫຼະພີ່ນ້ອງເນາະ. ນີ້ລູກກັບພໍ່ເນາະ ຄືແດງເດືອດ ລູກກໍມັກແມນຢູ ພໍ່ກໍແມນຢູເນາະ. ກໍປະມານນີ້ພີ່ນ້ອງ ຊີວິດລູກກັບພໍ່ມັນກໍຊິດີໃຈເຫັນກັນແລກໆເນາະ. ແຊນດີ້ກໍດີໃຈ ພໍ່ກໍດີໃຈແຫຼະເຫັນລູກເນາະ. ອີ່ຫຼ້າກໍບໍ່ຢາກໃຫ້ພໍ່ໄປກຸງເທບ ຢາກໃຫ້ໄປຢູ່? ບໍ່ຢາກໃຫ້ໄປ. ເປັນຫຍັງຄືບໍ່ຢາກໃຫ້ໄປ? ຫຶ? ຢ້ານພໍ່ຫາຍເລີຍອີກແລ້ວບໍ່? ພໍ່ໄປບັດນີ້ຫາຍເລີຍໃດ໋ ຮອບນີ້ໜັກກວ່າເກົ່າໃດ໋. ນີ້ແຫຼະພີ່ນ້ອງ ນີ້ຄືລູກສາວຂອງບ່າວໄຊເອງເນາະ ອາຍຸ 4 ປີເນາະ ເກີດຢູ່ປະເທດໄທ 3 ປີ ບ່າວໄຊຈັ່ງໄດ້ເອົາມາປະເທດລາວເນາະ. ຕອນນັ້ນກໍ ໂອ້ຍ ໃຜກັບໃຜເຫັນກໍວ່າ ໂອ້ ນ້ອງແຊນຄືໜ້າຮັກແທ້ ແຕ່ຍັງນ້ອຍເນາະ. ຕອນເພິ່ນເກີດໃໝ່ໆ ໂອ້ຍ ເພິ່ນອວບ ເພິ່ນຫຍັງແຫຼະ ໄປຄອດຢູ່ໂຮງບານ ໝໍຍັງ ໂອ້ຍ ລູກຝຣັ່ງ ຝຣັ່ງ ແຕ່ແລກ. ຕອນນັ້ນຄອດແລກໆ ຜົມແດງໆ ໂຕແດງໆເນາະ ນ້ອງແຊນກໍໄດ້. ອ້າວ ປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະຄວາມດີໃຈຂອງພໍ່ແລະລູກ ເຈີກັນໃນຮອບ 5 ປີເນາະ ກໍຊິດີໃຈເປັນທຳມະດາ ຊື່ນໃຈແຫຼະເນາະ ເຫັນລູກສາວໃຫຍ່ ເລີ່ມຊິເຕີບໂຕເປັນສາວແລ້ວ ບາດນີ້ 10 ຂວບ 11 12 13 ກະໄປເລື້ອຍໆ ພີ່ນ້ອງ. ນີ້ນ້ອງແຊນກະເຂົ້າໂຮງຮຽນເນາະ ຢູ່ ປ.6 ພີ່ນ້ອງເນາະ. ກະເພິ່ນກະ ບ່າວໄຊກະຊິສົ່ງໃຫ້ຮຽນແບບຈົບ ມ.6 ນີ້ ປະມານນີ້ແຫຼະ ກະເຕັມທີ່ເນາະ ເພາະວ່າຮຽນມາກະຄືເວົ້າຫັ້ນແຫຼະ ການງານກະຮັບຮອງບໍ່ມີນະ ຮຽນຈົບໄປກະບໍ່ມີປະໂຫຍດ ເພາະວ່າງານຢູ່ປະເທດລາວນີ້ບໍ່ໄດ້ຮັບຮອງພວກຮຽນຈົບ ເວົ້າງ່າຍໆຊະ ບໍ່ມີໂຮງງານຮຽນ ຮັບຮອງໂຮງຮຽນທີ່ວ່າຈົບປະລິນຍາຈັ່ງຊີ້ ບໍ່ມີ ນ້ອຍນັກ. ບາງທີຈົບມາກະບໍ່ໄດ້ໄປຮຽນໃສຕໍ່ ເອົາຜົວສັບ ລາງຄົນກະໄດ້ເນາະ. ບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ ປະມານນີ້ແຫຼະພີ່ນ້ອງເນາະ. ກາບຄຳວ່າ ສະບາຍດີ ສະບາຍດີລູກ.